ສະບາຍດີ ສະບາຍດີທຸກຄົນ. ມື້ນີ້ກໍມາເຮັດວຽກປົກກະຕິເນາະ ແຕ່ວ່າເຮົາມີແນວຊິມາບອກເນາະ. ປາວາອອກວຽກແລ້ວ ປາວາໄດ້ເງິນເດືອນແລ້ວກໍອອກເລີຍເນາະ. ມື້ນີ້ເປັນມື້ທີສອງແລ້ວທີ່ລາວບໍ່ມາເນາະ. ຍັງເຮັດວຽກຄົນດຽວຄືເກົ່າ. ແຕ່ກໍຍັງໄຄເນາະ ທີ່ວ່າວຽກມັນບໍ່ຫຼາຍເນາະ. ມື້ວານນີ້ອອກຫ້ອງໜຶ່ງ ມື້ນີ້ກໍອອກຫ້ອງໜຶ່ງ. ບໍ່ຄິດວ່າປາວາລາວຊິອອກວຽກເນາະທຸກຄົນ. ບໍ່ມີທ່າທີວ່າຊິຂາດວຽກຂາດຫຍັງຫັ້ນນະ. ລາວກໍມາວຽກປົກກະຕິ ບັດວ່າໄດ້ເງິນເດືອນປຸບ ບໍ່ມາເລີຍ. ມື້ວານນີ້ຫົວໜ້າແນນນີ້ໂທນຳເນາະ ເປັນ 10 ສາຍລາວບໍ່ຮັບເລີຍ ບໍ່ຮັບແທ້ໆ. ມາມື້ນີ້ໂທອີກເນາະ ລາວຈຶ່ງຮັບ ລາວຈຶ່ງຂອບວ່າບໍ່ໄດ້ໄປແລ້ວ ລາວຊິອອກ ລາວຊິໄປໄທເນາະ ໄປເຮັດວຽກຢູ່ໄທ ໄປນຳລູກ. ສ່ວນເຫດຜົນທີ່ລາວອອກນີ້ເນາະ ຂ້ອຍຄິດວ່າລາວຈະຖືກຫົວໜ້າຮ້າຍເນາະ. ຂ້ອຍກໍຮ້າຍຄືກັນເນາະ. ແຕ່ວ່າທີ່ໜັກໆລະແມ່ນຫົວໜ້າເນາະ. ຮ້າຍອັນນັ້ນທຸກຄົນ ຮ້າຍລາວຂໍເງິນແຂກເນາະ. ເພາະວ່າເທື່ອໜຶ່ງຫັ້ນເນາະ ຂ້ອຍກໍໄດ້ຍິນລາວຂໍເງິນແຂກເນາະ. ຂ້ອຍຢູ່ໃນຫ້ອງຊ່າງເນາະ ແລ້ວລາວຫັ້ນເຮັດຫຍັງບຸແຫຼະ ຢູ່ທາງຍ່າງ ຢູ່ໃກ້ຂັ້ນໄດຫັ້ນ ແລ້ວແຂກຫັ້ນຍ່າງມາເນາະ ຍ່າງມາແລ້ວຈັບເງິນມາແດ່ ແລ້ວເພິ່ນລະທ້ວງ ເງິນຫຼາຍເນາະ ເງິນຫຼາຍເນາະ ວ່າຊັ້ນ. ປ້າລະບໍ່ມີເງິນ ແລ້ວລາວກໍຍ່າງກາຍເລີຍເນາະ ລາວຍ່າງກາຍໄປລະ ຂຶ້ນຂັ້ນໄດປະມານສອງຂັ້ນລະ ຂ້ອຍອອກມາຈາກຊ່າງນັ້ນລະ ລາວຈົກເງິນໃຫ້ປ້າວາເນາະ 100,000 ແລ້ວເຂົາລະຮ້າຍປ້າວາເນາະ ວ່າແມ່ນຫຍັງຫັ້ນປ້າວາ ເຈົ້າເຮັດຫຍັງ ເຈົ້າຂໍເງິນແຂກບໍ່? ບໍ່ ບໍ່ໄດ້ຂໍ ບໍ່ຂໍ ເຈົ້າເວົ້າຫຍັງເມື່ອກີ້ ເຂົາວ່າ. ບໍ່ ປ້າວາວ່າລາວຜູ້ຈົບຜູ້ງາມ ໄດ້ພວກເກົາຫຼີ ວ່າຊັ້ນ ວ່າຈັ່ງຊີ້. ແລ້ວຜູ້ນັ້ນຈົກເງິນໃຫ້ວ່າ ເພິ່ນວ່າເພິ່ນບໍ່ເອົາເດ້ ເພິ່ນວ່າ ບໍ່ເປັນຫຍັງ ວ່າຊີ້ ບໍ່ເປັນຫຍັງ. ບັດແລ້ວແຂກລາວວ່າ ບໍ່ເປັນຫຍັງ ຂ້ອຍໃຫ້ຕິບເຈົ້າເດີ ວ່າຊີ້. ແລ້ວລາວລະຈັບເອົາເນາະ. ຂ້ອຍລະວ່າ ເຈົ້າຢ່າເຮັດແບບນີ້ຈັກເທື່ອເດີ ປ້າວາ. ຂໍເງິນເພິ່ນເດ້ ຈັກໜ້ອຍເພິ່ນໄປອັນຄອມເມັນໃສ່ອັນນັ້ນເດ້ ເຮັດຈັ່ງໃດ? ເຈົ້າຂອງອັນໂຮງແຮມຊິເວົ້າໃຫ້ເຮົາເດ້ ປາໂຕດຽວເນົ່າຄັບຂອງເດ້ ເຂົາວ່າ. ບັດແລ້ວຕໍ່ມາອີກສອງສາມມື້ໄປຂໍອີກ ຂໍເງິນເຂົາອີກ. ຫົວໜ້າຮ້າຍແຮງໃນມື້ນັ້ນນະ. ບັດແລ້ວໄດ້ເງິນເດືອນລາວກໍບໍ່ມາເນາະ. ໄອ້ເຮົາລະອີ່ຕົນລາວເນາະ ລາວວ່າລາວທຸກຈັ່ງຊັ້ນຈັ່ງຊີ້ນະ ເຮົາກໍຊ່ວຍເຫຼືອລາວເທົ່າທີ່ຊ່ວຍໄດ້ ແຕ່ລາວກໍບໍ່ຕ້ອງການຄວາມຊ່ວຍເຫຼືອຂອງເຮົາເນາະ. ເທື່ອນີ້ກໍຄືກັນເນາະ ຫົວໜ້າເພິ່ນວ່າ ໄດ້ເງິນເດືອນນີ້ຈະໄປຕິດໜີ້ເດີວ່າຊັ້ນ ໄປຕິດໜີ້ລະ ໃຫ້ເອົາຊື້ລົດມາຈຳນຳລາວ ແລ້ວລາວຊິໃຫ້ຢືມລາວເງິນ ຄັນບໍ່ເຮັດແບບນັ້ນ ຢ້ານລາວອອກວຽກແບບນີ້ແຫຼະທຸກຄົນ ລາວອອກແບບບໍ່ຂອບເນາະ. ແຕ່ລາວກໍບໍ່ມາວຽກເລີຍ ຂ້ອຍຄິດວ່າລາວຕົວະເຮົາວ່າລາວເປັນໜີ້ຢູ່ບ້ານຫ້ອມ ເທົ່າໃດ ລ້ານຫ້ານະ ຂ້ອຍຄິດວ່າມັນຕ້ອງຫຼາຍກວ່ານັ້ນເນາະ. ເຮົາລະອີ່ຕົນນັ້ນ ລາວວ່າລາວບໍ່ມີເນາະ ເຮົາກະ ເຮົາລະອີ່ຕົນເນາະ ລາວວ່າລາວບໍ່ມີຈັ່ງຊັ້ນຈັ່ງຊີ້ເນາະ ຂ້ອຍລະເອົາເຄື່ອງໃຫ້ລາວເນາະ ເຄື່ອງເກົ່າຂ້ອຍແຫຼະ ບໍ່ແມ່ນເຄື່ອງໃໝ່ດອກ ເຄື່ອງເກົ່າທີ່ຂ້ອຍບໍ່ນຸ່ງຫັ້ນນະ ມັນເປັນເສື້ອກັນລົມ ເສື້ອແຂນຍາວຫັ້ນນະເນາະ ຊ່ວງທີ່ມັນໜາວໆແຮງເນາະ ຂ້ອຍລະເອົາໃຫ້ລາວ ລາວບໍ່ນຸ່ງ ລາວເອົາໄປໃຫ້ຜົວລາວ ລາວຫັ້ນນຸ່ງເສື້ອອັນຄືເຫັນໃນແຕ່ລະຄລິບແຫຼະ ລາວເສື້ອບາງໆແດ່ເນາະ ເສື້ອທີ່ບໍ່ໄດ້ຕິດກະດຸງຫັ້ນ ລາວນຸ່ງແຕ່ອັນນັ້ນ ສ່ວນເສື້ອກັນລົມ ເສື້ອແພລາວຫັ້ນນະ ເປັນເສື້ອອຸ່ນຫັ້ນນະ ມີຂົນຫັ້ນນະ ບໍ່ນຸ່ງ ເອົາໃຫ້ຜົວນຸ່ງ ເພິ່ນວ່າຜົວເພິ່ນຢາກໄດ້ ເພິ່ນວ່າ. ໂອເຄທຸກຄົນ ແລ້ວລະເນາະ ຄລິບນີ້ກໍມີແຕ່ວ່າຊິມາແຈ້ງແຕ່ວ່າ ປ້າວ່າລາວອອກແລ້ວເນາະ ແຕ່ວ່າບໍ່ຮູ້ມື້ໃດລາວຊິມາສົ່ງເສື້ອນີ້ເນາະ ເສື້ອນີ້ຕ້ອງໄດ້ສົ່ງເດ້ ຜູ້ໃດອອກ ຜູ້ໃດເອົາໄປເລີຍເດ້. ແມ່ບ້ານຄົນທີເຈັດອອກແລ້ວທຸກຄົນ.